ນີ້ບໍ່ແມ່ນຄັ້ງທຳອິດ, ແຕ່ເປັນການສືບຕໍ່ຄວາມສຳພັນທີ່ແໜ້ນແຟ້ນກວ່າ 25 ປີ. ຍີ່ປຸ່ນທຸ່ມ 420 ລ້ານເຢນ ສະໜັບສະໜູນການສຶກສາລາວ ເພື່ອພັດທະນາຊັບພະຍາກອນມະນຸດ. ພິທີລົງນາມໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2025 ທີ່ກະຊວງການຕ່າງປະເທດລາວ, ໂດຍມີຮອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວເປັນຜູ້ລົງນາມ. ຕະຫຼອດ 25 ປີທີ່ຜ່ານມາ, ທຶນການສຶກສາ JDS ຂອງຍີ່ປຸ່ນ ໄດ້ຊ່ວຍໃຫ້ພະນັກງານລັດຖະກອນລາວຫຼາຍກວ່າ 500 ຄົນ ໄດ້ຮຽນຕໍ່ປະລິນຍາໂທ ແລະ ເອກ ໃນຫຼາຍສາຂາວິຊາທີ່ມະຫາວິທະຍາໄລຊັ້ນນຳຂອງຍີ່ປຸ່ນ. ຄວາມຮູ້ ແລະ ປະສົບການທີ່ໄດ້ຮັບຈາກທຶນນີ້ ໄດ້ຖືກນຳມາປະກອບສ່ວນເຂົ້າໃນການພັດທະນາປະເທດລາວ. ນອກຈາກນີ້, ຍີ່ປຸ່ນຍັງໄດ້ໃຫ້ການຊ່ວຍເຫຼືອລາວໃນຂົງເຂດອື່ນໆ ເຊັ່ນ ການພັດທະນາພື້ນຖານໂຄງລ່າງ, ສາທາລະນະສຸກ, ກະສິກຳປ່າໄມ້, ການບັນເທົາໄພພິບັດທຳມະຊາດ ແລະ ການເກັບກູ້ລະເບີດບໍ່ທັນແຕກ. ໂດຍສະເພາະໃນຂະແໜງການສຶກສາ, ຍີ່ປຸ່ນໄດ້ປະກອບສ່ວນສຳຄັນໃນການກໍ່ສ້າງ ແລະ ສ້ອມແປງໂຮງຮຽນ, ປັບປຸງສູນພັດທະນາຄູ ແລະ ສະໜອງອຸປະກອນການສຶກສາທີ່ຈຳເປັນ. ສາມາດສະແດງຄວາມຄິດເຫັນໄດ້ຢ່າງສຸພາບ. ຂໍຂອບໃຈ.